ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນອັງຄານ ວັນທີ 18 ສິງຫາ 2026. ຄ່າພາກນີ້ພົບກັບໂຄສົກ ພັນງາ ສິລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວອະລຸນວັນໃໝ່ໃນພາກນີ້. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ພັນງາ. ເຈົ້າ ມື້ນີ້ເຮົາມາພົບກັບຂ່າວເຊົ້າ ກໍຍັງມີຂ່າວກ່ຽວກັບການເຝົ້າລະວັງ ເຈົ້າ ເລື່ອງຂອງສະພາບດິນຟ້າອາກາດ ໃນຂະນະທີ່ຫຼາຍແຂວງຂອງປະເທດລາວ ປັດຈຸບັນນີ້ກໍຖືວ່າຫຼາຍເມືອງນີ້ກໍແມ່ນໄດ້ຮັບຜົນກະທົບຈາກສະພາບນ້ຳຖ້ວມ. ມື້ນີ້ເຮົາມີຂ່າວດັ່ງກ່າວນີ້ມານຳສະເໜີຕໍ່ທ່ານຜູ້ຊົມ. ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນໄດ້ມີການແຈ້ງເຕືອນທ່ານຜູ້ຊົມກ່ຽວກັບຝົນຕົກໜັກໃນລະຫວ່າງວັນທີ 18 ກໍຄືມື້ນີ້ 18 ຫາ 21 ສິງຫາ 2026 ນີ້ ເນື່ອງຈາກຮ່ອງຄວາມກົດດັນອາກາດຕ່ຳໄດ້ພາດຜ່ານທາງພາກເໜືອ ແລະ ພາກກາງຂອງປະເທດລາວເຮົາ ແລະ ປ່ອງເຂົ້າສູ່ຄວາມກົດດັນອາກາດຕ່ຳ ທີ່ປົກຄຸມຢູ່ທາງພາກເໜືອຂອງສາທາລະນະລັດສັງຄົມນິຍົມຫວຽດນາມ. ລົມມໍລະສຸມຕາເວັນຕົກສຽງໃຕ້ໄດ້ພັດປົກຄຸມ ພ້ອມກັບທັງມີລົມພັດແຮງຢູ່ບາງທ້ອງຖິ່ນ ແລະ ກໍຈະເຮັດໃຫ້ມີສະພາບຝົນຕົກຟ້າຮ້ອງຟ້າເຫຼື້ອມ ຢູ່ໃນລະດັບຄ່ອຍຫາປານກາງໃນໄລຍະຫຼາຍທ້ອງຖິ່ນຢູ່ຂອງປະເທດລາວຂອງພວກເຮົາ ແລະ ກໍຄາດວ່າອາດຈະມີຝົນຕົກໜັກຫາໜັກຫຼາຍໃນໄລຍະ 1 ເຖິງ 3 ວັນຕໍ່ໜ້ານີ້ ເປັນຕົ້ນແມ່ນທາງແຂວງທາງພາກເໜືອ ແລະ ກໍພາກກາງ ເຊັ່ນວ່າແຂວງຫົວພັນ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ດັ່ງນັ້ນຈຶ່ງແຈ້ງເຕືອນມາເຖິງບັນດາພໍ່ແມ່ປະຊາຊົນລາວບັນດາເຜົ່າ, ອົງການປົກຄອງທ້ອງຖິ່ນ, ລວມໄປເຖິງອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ ຈົ່ງໄດ້ມີສະຕິລະວັງຕົວ ແລະ ກໍກຽມພ້ອມຮັບມືຕໍ່ກັບສະພາບຝົນຕົກຕັ້ງແຕ່ລະດັບປານກາງຫາຕົກໜັກຕິດຕໍ່ກັນຫຼາຍວັນ, ເຊິ່ງຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ກໍນ້ຳຖ້ວມອັ່ງອໍໃນຕົວເມືອງ. ສຳລັບຜູ້ທີ່ຈະເດີນທາງຜ່ານພູສູງ ແມ່ນຈະຕ້ອງມີການກວດສອບສະພາບອາກາດ ແລະ ສະພາບຫົນທາງ ພ້ອມກັບສະພາບຍານພາຫະນະກ່ອນທີ່ຈະອອກເດີນທາງ. ທີ່ສຳຄັນແລ້ວກໍແມ່ນແຈ້ງເຖິງທ່ານຜູ້ຊົມວ່າຕ້ອງຕິດຕາມຂໍ້ມູນຂ່າວຈາກທາງ ເຈົ້າ ກົມອຸຕຸນິຍົມ ແລະ ອຸທົກກະສາດ. ຄະນະນຳຂັ້ນສູງແຂວງບໍ່ແກ້ວເດີນທາງຢ້ຽມຢາມ ແລະ ພົບປະກັບຫົວໜ້າຄະນະຜູ້ແທນສະມາຊິກສະພາແຫ່ງຊາດແຂວງດຽນບຽນ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມພະແນກການກ່ຽວຂ້ອງຂອງສອງຝ່າຍ ໄດ້ແລກປ່ຽນຄຳຄິດເຫັນ ແລະ ຕີລາຄາໝາກຜົນຂອງການຮ່ວມມືສອງແຂວງບໍ່ແກ້ວ-ດຽນບຽນ. ໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກທີ່ແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ເຈິນ ຕຽງຊຸງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະຜູ້ແທນສະມາຊິກສະພາແຫ່ງຊາດແຂວງດຽນບຽນ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍພະແນກການກ່ຽວຂ້ອງ ໃນວັນທີ 16 ສິງຫາ 2026 ທີ່ຜ່ານມາ ທີ່ຫ້ອງປະຊຸມຫ້ອງວ່າການແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ແລກປ່ຽນຄຳຄິດເຫັນ ແລະ ຕີລາຄາຕໍ່ໝາກຜົນຂອງການຮ່ວມມືລະຫວ່າງສອງແຂວງບໍ່ແກ້ວ-ດຽນບຽນ ໃນໄລຍະຜ່ານມາ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ ກໍຄືບໍ່ແກ້ວ-ດຽນບຽນ ສືບຕໍ່ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ. ພ້ອມນັ້ນ, ສອງຝ່າຍໄດ້ເຫັນດີຈະສືບຕໍ່ເພີ່ມທະວີການຮ່ວມມືກັນຢ່າງໃກ້ຊິດໃນດ້ານຕ່າງໆ ເຊັ່ນ ດ້ານການເມືອງ, ດ້ານການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານການຄ້າ, ການລົງທຶນ ແລະ ການເຊື່ອມໂຍງເສດຖະກິດ, ດ້ານວັດທະນະທຳສັງຄົມ ແລະ ການສຶກສາ ໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງໆຂຶ້ນ. ໃນໂອກາດນີ້, ສະຫາຍ ເຈິນ ຕຽນຊຸງ ໄດ້ສະແດງຄວາມໂສກເສົ້າເສຍໃຈຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນໜຶ່ງໃນບຸກຄົນທີ່ມີຜົນງານ, ຄຸນງາມຄວາມດີ ແລະ ການເຄື່ອນໄຫວປະຕິວັດອຸທິດເຫື່ອແຮງ, ສະຕິປັນຍາ ແລະ ຄວາມຮູ້ຄວາມສາມາດຢ່າງບໍ່ຮູ້ອິດຮູ້ເມື່ອຍ ເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມດຽວກັນນີ້, ຂໍສະແດງຄວາມຍິນດີຕ້ອນຮັບອັນອົບອຸ່ນໃນການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ພ້ອມດ້ວຍຄະນະຜູ້ແທນ, ໂດຍໄດ້ຕີລາຄາສູງຕໍ່ການມາຢ້ຽມຢາມຄັ້ງນີ້, ເຊິ່ງເປັນເທື່ອທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງຄະນະ. ໃນຂະນະດຽວກັນ, ສະຫາຍ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບການເດີນທາງມາເຄື່ອນໄຫວຢ້ຽມຢາມເຮັດວຽກຄັ້ງນີ້, ທັງລາຍງານຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ທີ່ໄດ້ອັດລົງຢ່າງຈົບງາມໃນເດືອນຕຸລາ 2025 ຜ່ານມາ. ສະພາບພາຍໃນແຂວງບໍ່ແກ້ວ ແລະ ຖືໂອກາດອັນມີຄວາມໝາຍສຳຄັນນີ້, ສະຫາຍໄດ້ສະແດງຄວາມຂອບໃຈ ແລະ ຄວາມຮູ້ບຸນຄຸນເປັນຢ່າງສູງຕໍ່ພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ຍາມໃດກໍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢ່າງສະເໝີຕົ້ນສະເໝີປາຍ, ນັບທັງພາລະກິດຕໍ່ສູ້ປົດປ່ອຍຊາດ ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ທ່ານຜູ້ຊົມທີ່ເຄົາລົບ, ໃນອາທິດທີ່ຜ່ານມາ, ທາງສະຖານເອກອັກຄະລັດຖະທູດແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີລະນຶກ ແລະ ສະເຫຼີມສະຫຼອງຄົບຮອບ 100 ປີ ວັນເກີດຂອງທ່ານຟີເດລ ກາສໂຕຣ. ພິທີລະນຶກ ແລະ ສະເຫຼີມສະຫຼອງຄົບຮອບ 100 ປີ ແຫ່ງວັນເກີດຂອງທ່ານຟີເດລ ກາສໂຕຣ ເຂົ້າຮ່ວມມີທ່ານ ຈະເລີນ ເຮຍເປົາເຮີ ປະທານສະມາຄົມມິດຕະພາບລາວກູບາ ພ້ອມດ້ວຍບັນດາຜູ້ແທນສະມາຊິກສະມາຄົມ, ມິດສະຫາຍ ແລະ ເພື່ອນຮ່ວມອຸດົມການເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານນາງ ເອັບບາ ເອທີເວັນ ອານເດຣ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ກໍໄດ້ກ່າວຄຳປາໄສ ໂດຍໄດ້ເນັ້ນວ່າ ການຈັດງານໃນຄັ້ງນີ້ແມ່ນບໍ່ເປັນພຽງແຕ່ການລະນຶກເຖິງບຸກຄົນສຳຄັນຂອງກູບາ, ແຕ່ວ່າຍັງເປັນການສືບຕໍ່ໃນການທົບທວນມໍລະດົກ, ແນວຄິດ ແລະ ບົດຮຽນຂອງທ່ານຟີເດລ ສຳລັບການຕໍ່ສູ້ໃນປັດຈຸບັນ ແລະ ອະນາຄົດ. ທ່ານທູດກູບາຍັງໄດ້ຍົກໃຫ້ເຫັນເຖິງກ່ຽວກັບບົດຮຽນທີ່ສຳຄັນໃນການປົກປ້ອງອະທິປະໄຕຢ່າງເດັດຂາດ, ການຮັກສາຫຼັກການສາກົນນິຍົມ ແລະ ຄວາມສາມັກຄີກັບປະຊາຊົນປະເທດອື່ນ. ພ້ອມດຽວກັນນີ້, ທ່ານກໍຍັງໄດ້ສະທ້ອນໃຫ້ເຫັນເຖິງແນວຄິດຂອງຟີເດລ ກ່ຽວກັບການຕໍ່ສູ້ເພື່ອລະບົບເສດຖະກິດທີ່ເປັນທຳ, ການພັດທະນາ, ການຕ້ານຄວາມບໍ່ສະເໝີພາບ ແລະ ການປົກປ້ອງສັນຕິພາບ. ຕາມຄຳປາໄສ, ກູບາກຳລັງປະເຊີນກັບຄວາມຫຍຸ້ງຍາກໃນສະພາບການປິດລ້ອມທາງເສດຖະກິດ ແລະ ການຂາດແຄນບາງດ້ານ, ແຕ່ປະຊາຊົນກູບາກໍຍັງຄົງຢືນຢັນເຖິງຈິດໃຈທີ່ບໍ່ຍອມຈຳນົນ ແລະ ສືບຕໍ່ໃນການຄົ້ນຫາວິທີທາງໃນການແກ້ໄຂຢ່າງສ້າງສັນ, ໂດຍກູບາໄດ້ມີການພັດທະນາວັກຊີນຂອງຕົນ ແລະ ສົ່ງເສີມກະສິກຳໃນຕົວເມືອງ, ລວມໄປເຖິງການພັດທະນາບຸກຄະລາກອນຜ່ານການສຶກສາ. ສຳລັບສາຍພົວພັນລາວ ແລະ ກູບາ, ທ່ານນາງ ເອັບບາ ເອທີເວັນ ອານເດຣ ກໍໄດ້ກ່າວວ່າ ຄວາມສາມັກຄີຂອງທັງສອງປະເທດບໍ່ພຽງແຕ່ເປັນທ່າທີທາງການທູດ, ແຕ່ວ່າມັນຍັງເປັນພັນທະຮ່ວມທີ່ໄດ້ສ້າງຂຶ້ນຈາກການຕໍ່ສູ້ ແລະ ການສະໜັບສະໜູນກັນຢ່າງຍາວນານ. ກູບາໄດ້ຮ່ວມມືກັບລາວໃນຫຼາຍຂະແໜງການ ເຊັ່ນ ສາທາລະນະສຸກ, ການສຶກສາ, ກິລາ ແລະ ກະສິກຳ. ບັນດາທ່ານໝໍກູບາກໍໄດ້ປະຕິບັດງານຢູ່ເຂດຫ່າງໄກສອກຫຼີກຂອງລາວ ແລະ ຊາວໜຸ່ມລາວຈຳນວນໜຶ່ງກໍໄດ້ໄປສຶກສາຢູ່ກູບາ. ທ່ານນາງ ເອັບບາ ເອທີເວັນ ອານເດຣ ກໍຍັງໄດ້ເນັ້ນວ່າ ເນື່ອງໃນໂອກາດຂອງການຄົບຮອບວັນເກີດຂອງທ່ານຟີເດລ ບໍ່ແມ່ນຈະສິ້ນສຸດ, ແຕ່ເປັນຈຸດເລີ່ມຕົ້ນໃນການສືບຕໍ່ຕໍ່ກັບມໍລະດົກຂອງທ່ານ. ທ່ານປະກາດຢືນຢັນເຖິງຄວາມໝັ້ນສັນຍາຕໍ່ກູບາວ່າ ກູບາ ແລະ ລາວແມ່ນຈະຮ່ວມກັນຢ່າງໃກ້ຊິດເພື່ອສັນຕິພາບ, ອະທິປະໄຕ ແລະ ໂລກທີ່ເປັນທຳ. ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມຖອດຖອນບົດຮຽນຜົນສຳເລັດຈາກການກະກຽມ ແລະ ເຂົ້າຮ່ວມ World Expo 2025 ໂອຊາກາ ເຈແປນ ພ້ອມສະເໜີແຜນການກະກຽມເຂົ້າຮ່ວມ World Expo 2030 ຣິຢາດ ທີ່ປະເທດຊາອຸດີອາຣາເບຍ. ກອງປະຊຸມຖອດຖອນບົດຮຽນ World Expo 2025 ແລະ ວາງແຜນເຂົ້າຮ່ວມ World Expo 2030 ທີ່ຊາອຸດີອາຣາເບຍ ຈັດຂຶ້ນໃນວັນທີ 14 ສິງຫາ 2026 ໂດຍການເປັນປະທານຂອງທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຫົວໜ້າຜູ້ຕາງໜ້າລັດຖະບານປະຈຳການວາງສະແດງແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນກອງປະຊຸມ, ທ່ານ ວິທູນ ສິດທິມໍລະດາ ຮອງຫົວໜ້າກົມສົ່ງເສີມການຄ້າ ແລະ ຫົວໜ້າກອງເລຂາ ໄດ້ລາຍງານຜົນສຳເລັດຂອງການກະກຽມ ແລະ ເຂົ້າຮ່ວມ World Expo 2025 ທີ່ນະຄອນໂອຊາກາ ປະເທດຍີ່ປຸ່ນ, ເຊິ່ງໄດ້ຈັດຂຶ້ນແຕ່ວັນທີ 13 ເມສາ ຫາ 13 ຕຸລາ 2025 ໂດຍມີ 158 ປະເທ ດເຂົ້າຮ່ວມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳສະເໜີຫົວຂໍ້ ການເຕີບໂຕສີຂຽວ ແລະ ການພັດທະນາແບບຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍສອດຄ່ອງກັບຫົວຂໍ້ລວມຂອງງານ ການອອກແບບສັງຄົມໃນອະນາຄົດເພື່ອຊີວິດຂອງພວກເຮົາ ແລະ ຫົວຂໍ້ຍ່ອຍ ຄວາມຢູ່ລອດຂອງຊີວິດ. ຫ້ອງວາງສະແດງແຫ່ງຊາດລາວ ໄດ້ສະແດງເອກະລັກວັດທະນະທຳ, ພູມປັນຍາທ້ອງຖິ່ນ ແລະ ແນວທາງການພັດທະນາສີຂຽວ ຜ່ານການນຳໃຊ້ງານຈັກສານໄມ້ໄຜ່, ເຮືອຊ່ວງຈຳລອງ, ພາຂວັນ ແລະ ສື່ວິດີໂອປະຊາສຳພັນແຫຼ່ງທ່ອງທ່ຽວ ລວມທັງສິນຄ້າລາວ. ຕາມການລາຍງານ, ຫ້ອງວາງສະແດງແຫ່ງຊາດລາວ ສາມາດຕ້ອນຮັບຜູ້ເຂົ້າຊົມໄດ້ຫຼາຍກວ່າ 2 ລ້ານຄົນ ຈາກຈຳນວນຜູ້ເຂົ້າຊົມທົ່ວໂລກປະມານ 29 ລ້ານຄົນ. ນອກຈາກນັ້ນ, ຍັງສາມາດຈັດງານວັນລາວໄດ້ຢ່າງສົມກຽດ ແລະ ຟົດຟື້ນ, ໂດຍມີຜູ້ເຂົ້າຮ່ວມຫຼາຍກວ່າ 500 ຄົນ, ພ້ອມທັງຈັດກອງປະຊຸມສົ່ງເສີມການຄ້າ, ການລົງທຶນ, ການທ່ອງທ່ຽວ ແລະ ກອງປະຊຸມພົບປະທຸລະກິດລາວ-ຍີ່ປຸ່ນ. ສ່ວນແຜນກະກຽມ World Expo 2030 ຣິຢາດ ແມ່ນໄດ້ກຳນົດຈັດຂຶ້ນແຕ່ວັນທີ 1 ຕຸລາ 2030 ຫາ 31 ມີນາ 2031 ທີ່ປະເທດຊາອຸດີອາຣາບີ. ງານດັ່ງກ່າວຄາດວ່າຈະມີ 192 ປະເທດເຂົ້າຮ່ວມ, ມີ 230 ຫ້ອງວາງສະແດງ ແລະ ຄາດວ່າຈະມີຜູ້ເຂົ້າຊົມຫຼາຍກວ່າ 42 ລ້ານຄົນ. ພາຍໃນພື້ນທີ່ຈັດງານປະມານ 6 ລ້ານຕາແມັດ. ຫົວຂໍ້ຫຼັກຂອງງານແມ່ນ ຍຸກສະໄໝຂອງການປ່ຽນແປງ ຮ່ວມກັນເພື່ອອະນາຄົດທີ່ເບິ່ງກວ້າງເຫັນໄກ, ໂດຍມີສາມປະເດັນຫຼັກຄື ນະວັດຕະກຳດ້ານເທັກໂນໂລຊີ, ການແກ້ໄຂບັນຫາແບບຍືນຍົງ ແລະ ປະຊາຊົນທີ່ມີຄວາມຈະເລີນ, ຂະນະທີ່ຫົວຂໍ້ຍ່ອຍມີຫ້າດ້ານ ປະກອບມີເທັກໂນໂລຊີ, ໂລກມະນຸດ, ວັດທະນະທຳ ແລະ ການຮ່ວມມື. ພ້ອມນີ້ໄດ້ສະເໜີຈັດຕັ້ງຜູ້ແທນຕາງໜ້າລັດຖະບານປະຈຳຫ້ອງວາງສະແດງ ແລະ ຮອງຜູ້ແທນ ຫຼື ພ້ອມທັງແຈ້ງຕອບປະເພດທີ່ຕັ້ງຂອງຫ້ອງວາງສະແດງ ເພື່ອຈັດເຮັດສັນຍາລັກກັບເຈົ້າພາບໃນໄລຍະ 2027 ຫາ 2029, ຈະຈັດສັນແຜນງົບປະມານປະຈຳປີ, ຈັດກອງປະຊຸມກອງເລຂາ ແລະ ອະນຸກຳມະການ, ຄົ້ນຄວ້າຫົວຂໍ້ ແລະ ຮູບແບບຫ້ອງວາງສະແດງ, ຈັດເຮັດແບບຮ່າງເພື່ອສະເໜີຕໍ່ຄະນະຜູ້ຊີ້ນຳ, ພ້ອມທັງປະສານກັບພາກທຸລະກິດ, ສະມາຄົມນັກທຸລະກິດ ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ເພື່ອສ້າງກິດຈະກຳເສີມດ້ານການຄ້າ ແລະ ການລົງທຶນ. ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບທາງລັດຖະບານອົດສະຕາລີ ໄດ້ມີການເລີ່ມການສຶກສາຄົ້ນຄວ້າກ່ຽວກັບການຮຽນຮ່ວມຂອງທາງນັກຮຽນພິການ ແລະ ຈະທົດສອບໃນການສ້າງຄວາມເຂັ້ມແຂງໃຫ້ແກ່ຄູ ໃນການຊ່ວຍເຫຼືອເດັກນັກຮຽນທີ່ມີຄວາມພິການຢູ່ທີ່ແຂວງຊຽງຂວາງ. ໃນມື້ວັນທີ 17 ສິງຫາ 2026 ນີ້, ກະຊວງສຶກສາທິການ ແລະ ກິລາ ໄດ້ມີການຈັດກອງປະຊຸມແນະນຳຂັ້ນເລີ່ມຕົ້ນ ເພື່ອນຳສະເໜີການສຶກສາຄົ້ນຄວ້າກ່ຽວກັບການຮຽນຮ່ວມສຳລັບຄົນພິການ ໂດຍການນຳໃຊ້ຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14 ການຊ່ວຍເຫຼືອເດັກທີ່ມີຄວາມຫຍຸ້ງຍາກໃນການຮຽນ ແລະ ວິດີໂອສຳລັບການພັດທະນາຄູຕອນທີ 29 ໂດຍການສະໜັບສະໜູນຈາກທາງລັດຖະບານອົດສະຕາລີ ຜ່ານແຜນງານບີຄົວ ໂດຍການເປັນປະທານຮ່ວມຂອງປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ ແລະ ທ່ານນາງ ເຣເບກາ ແມັກຮິວ ຫົວໜ້າແຜນງານບີຄົວ, ມີຜູ້ຕາງໜ້າຈາກທາງກົມພັດທະນາຄູ ແລະ ການບໍລິຫານການສຶກສາ, ກົມສາມັນສຶກສາ, ວິທະຍາໄລຄູເປົ້າໝາຍສາມແຫ່ງ ກໍຄືແຂວງຫຼວງນ້ຳທາ, ຄັງໄຄ ແລະ ສະຫວັນນະເຂດ, ມີຊ່ຽວຊານຈາກວຽກງານການສຶກສາ ແລະ ອົງການຈັດຕັ້ງຄົນພິການເຂົ້າຮ່ວມ. ບັນດາຜູ້ທີ່ເຂົ້າຮ່ວມກອງປະຊຸມແມ່ນໄດ້ມີຄຳເຫັນຕໍ່ກັບວິທີການຄົ້ນຄວ້າການສຶກສາ, ລວມໄປເຖິງການປຶກສາຫາລືກ່ຽວກັບເຄື່ອງມື, ໄລຍະເວລາ ເພື່ອຕົກລົງເປັນເອກະພາບກັນກ່ຽວກັບພາລະບົດບາດ ແລະ ໜ້າທີ່ຂອງທຸກພາກສ່ວນທີ່ກ່ຽວຂ້ອງ ກ່ອນທີ່ຈະເລີ່ມຕົ້ນການຈັດຕັ້ງປະຕິບັດ. ການສຶກສາຄົ້ນຄວ້າດັ່ງກ່າວນີ້ຈະດຳເນີນໄປຢູ່ທີ່ໂຮງຮຽນປະຖົມຂອງເມືອງຄູນ ແຂວງຊຽງຂວາງ ໄລຍະສົກຮຽນ 2026-2027 ແລະ ຈະມີນັກຮຽນທີ່ມີຄວາມພິການນີ້ 18 ຄົນທີ່ເຂົ້າຮ່ວມ. ພ້ອມດຽວກັນນີ້ກໍຍັງມີຄູພາຍໃນໂຮງຮຽນ ແລະ ຊຸມຊົນຂອງໂຮງຮຽນ ເພື່ອຄົ້ນຫາບັນດາຫຼັກຖານການດຳເນີນງານກ່ຽວກັບວິທີການທີ່ໄດ້ເຮັດໄດ້ດີຈາກທາງຊຸດອຸປະກອນທີ່ຊ່ວຍເຫຼືອຄູໃນໂມດູນທີ 14 ໃນສະພາບແວດລ້ອມທີ່ຢູ່ໃນຫ້ອງຮຽນຕົວຈິງ ແລະ ສິ່ງທີ່ຊ່ວຍເຫຼືອຄູໃຫ້ນຳໃຊ້ໄດ້ຢ່າງຕໍ່ເນື່ອງ. ທ່ານປະລິນຍາເອກ ລຳພູນ ຫຼວງໄຊ ຍັງໄດ້ກ່າວຕື່ມອີກວ່າ ການສຶກສາຄົ້ນຄວ້າໃນຄັ້ງນີ້ແມ່ນເປັນບາດກ້າວທີ່ສຳຄັນໃນການປັບປ່ຽນເຄື່ອງມືເພື່ອການສຶກສາ ຮຽນຮ່ວມອັນໃໝ່ ໃຫ້ກາຍເປັນການສະໜັບສະໜູນການຮຽນຢູ່ໃນຫ້ອງຮຽນແບບປະຕິບັດໄດ້ຕົວຈິງສຳລັບຄູ. ຊຸດອຸປະກອນຊ່ວຍເຫຼືອຄູໂມດູນ 14 ແລະ ວິດີໂອພັດທະນາຄູຕອນທີ 29 ນີ້ແມ່ນໄດ້ມີການພັດທະນາສຳເລັດ ພ້ອມທັງໄດ້ຈະມີການທົດລອງຢູ່ໃນໂຮງຮຽນ ເພື່ອຊ່ວຍເຫຼືອນັກຮຽນໃນການຮຽນຮູ້ຢູ່ໃນຫ້ອງຮຽນ. ການສຶກສາຄົ້ນຄວ້ານີ້ແມ່ນຈະດຳເນີນຢູ່ທີ່ແຂວງຊຽງຂວາງ ແລະ ກໍຄາດວ່າຈະຊ່ວຍໃຫ້ໄດ້ມີການຮຽນຮູ້ເຖິງວິທີການໃດທີ່ແນະນຳໃນເຄື່ອງມື ສາມາດນຳໄປປະຕິບັດຕົວຈິງຢູ່ພາຍໃນໂຮງຮຽນ, ລວມໄປເຖິງວິທີໃດທີ່ຈະຕ້ອງໄດ້ມີການປັບປຸງຕື່ມອີກ ເພື່ອຊ່ວຍເຮັດໃຫ້ນັກຮຽນນັ້ນທຸກຄົນສາມາດຮຽນຮູ້ໄດ້. ທ່ານນາງ ເຣເບກາ ແມັກຮິວ ຫົວໜ້າແຜນງານບີກົວ ຍັງໄດ້ກ່າວຕື່ມອີກວ່າ ຫວັງວ່າຈະໄດ້ຮຽນຮູ້ຈາກການສຶກສາຄົ້ນຄວ້າ, ການທົດລອງການນຳໃຊ້ເຄື່ອງມືນີ້ໃນແຂວງຊຽງຂວາງ ແລະ ຈາກປະສົບການທີ່ບອກເລົ່າຈາກຄູ, ນັກຮຽນ ແລະ ຄອບຄົວ. ນີ້ແມ່ນໂອກາດທີ່ສຳຄັນທີ່ຈະສົ່ງເສີມການຮຽນຮ່ວມ ໂດຍຜ່ານເຄື່ອງມືທີ່ນຳໃຊ້ໄດ້ຕົວຈິງ, ລວມໄປເຖິງການຮຽນຮູ້ຮ່ວມກັນ ແລະ ການຮ່ວມມືກັນຢ່າງໃກ້ຊິດກັບທຸກພາກສ່ວນ. ລັດຖະບານອົດສະຕາລີມຸ່ງໝັ້ນທີ່ຈະສືບຕໍ່ຮ່ວມມືກັນກັບທາງກະຊວງສຶກສາທິການ ແລະ ກິລາ ເພື່ອໃຫ້ເດັກທຸກຄົນມີໂອກາດໃນການຮຽນ ສາມາດປະສົບຜົນສຳເລັດທາງດ້ານການຮຽນທີ່ເພີ່ມຂຶ້ນ. ທ່ານຜູ້ຊົມ, ໃນອາທິດທີ່ຜ່ານມາ, ບໍລິສັດຫັດຖະກຳແພງໃໝ່ ຮ່ວມກັບຮ້ານຄຳພູວົງ ຈັດພິທີຖະແຫຼງຂ່າວງານຄຸນຄ່າພູມປັນຍາລາວຄັ້ງທີ 1 ເປັນການຈັດງານສະແດງຜົນງານນະວັດຕະກຳ ແລະ ສິນຄ້າພູມປັນຍາລາວ ທີ່ມີຄຸນນະພາບສູງຈາກທົ່ວປະເທດ. ມີການສາທິດຂັ້ນຕອນວິທີການຜະລິດແບບດັ້ງເດີມທີ່ຫາຊົມໄດ້ຍາກ, ການເສວະນາແລກປ່ຽນຄວາມຮູ້, ການຈົດທະບຽນຊັບສິນທາງປັນຍາ ແລະ ການຍົກລະດັບຍີ່ຫໍ້ສິນຄ້າລາວສູ່ສາກົນ. ພິທີຖະແຫຼງຂ່າວງານຄຸນຄ່າພູມປັນຍາລາວຄັ້ງທີ 1 ໂດຍງານໄດ້ຈັດຂຶ້ນໃນວັນທີ 9 ຫາວັນທີ 13 ກັນຍາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ໂດຍທ່ານນາງ ອຸສາວະດີ ໄຊສາສິດ ຜູ້ອຳນວຍການບໍລິສັດຫັດຖະກຳແພງໄໝ ໄດ້ໃຫ້ຮູ້ວ່າ ການຈັດງານຄຸນຄ່າພູມປັນຍາລາວ ເປັນການເຊີດຊູ, ປົກປັກຮັກສາບົດບາດຂອງຊຸມຊົນຜູ້ຜະລິດ ແລະ ຜູ້ຊົງຄຸນວຸດທິດ້ານພູມປັນຍາລາວ, ສົ່ງເສີມການອະນຸລັກພູມປັນຍາທ້ອງຖິ່ນ, ສີມືຫັດຖະກຳ ແລະ ຜະລິດຕະພັນທີ່ເປັນເອກະລັກຂອງລາວ ບໍ່ໃຫ້ສູນຫາຍ, ທັງເປັນການຊຸກຍູ້ ແລະ ພັດທະນາ, ເປີດໂອກາດໃຫ້ຜູ້ປະກອບການ, ນັກປະດິດຄິດຄົ້ນນະວັດຕະກຳ, ຜະລິດຕະພັນຈາກພູມປັນຍາມາຈັດວາງສະແດງ ແລະ ຈຳໜ່າຍ. ເປັນໂອກາດສ້າງເຄືອຂ່າຍເວທີການຄ້າ, ສ້າງເວທີພົບປະແລກປ່ຽນບົດຮຽນ ແລະ ຈັບຄູ່ທຸລະກິດລະຫວ່າງຜູ້ຜະລິດ ແລະ ຜູ້ບໍລິໂພກ ທັງພາຍໃນ ແລະ ຕ່າງປະເທດ, ເປີດໂອກາດຊຸກຍູ້ການທ່ອງທ່ຽວ, ນຳໃຊ້ວັດທະນະທຳ ແລະ ພູມປັນຍາທ້ອງຖິ່ນ ເປັນຕົວດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ຮັບຮູ້ພູມປັນຍາຂອງຄົນລາວຫຼາຍຂຶ້ນກວ່າເກົ່າ. ພາຍໃນງານ, ຜູ້ເຂົ້າຮ່ວມງານຈະໄດ້ສຳຜັດກັບກິດຈະກຳທີ່ຫຼາກຫຼາຍ ແລະ ໜ້າສົນໃຈ ເປັນຕົ້ນ ຫໍວາງສະແດງ ທີ່ສະທ້ອນເຖິງພູມປັນຍາທາງວັດທະນະທຳ, ສິລະປະ ແລະ ວິທີການຖ່າຍທອດ, ການຈັດສະແດງຜົນງານນະວັດຕະກຳ ແລະ ສິນຄ້າພູມປັນຍາລາວທີ່ມີຄຸນນະພາບສູງຈາກທົ່ວປະເທດ, ການສາທິດຂັ້ນຕອນວິທີການຜະລິດແບບດັ້ງເດີມທີ່ຫາຊົມໄດ້ຍາກ, ການເສວະນາແລກປ່ຽນຄວາມຮູ້, ການຈົດທະບຽນຊັບສິນທາງປັນຍາ ແລະ ຍົກລະດັບຍີ່ຫໍ້ສິນຄ້າລາວສູ່ສາກົນ, ການໃຫ້ຄຳປຶກສາ ແລະ ພັດທະນາການອອກແບບແບບຜະລິດຕະພັນ, ການສະແດງສິລະປະພື້ນເມືອງທີ່ເປັນເອກະລັກ ແລະ ຫາຊົມໄດ້ຍາກ. ໂອກາດນີ້ ທ່ານນາງ ວຽງສະຫວັນ ພະມີສິດ ຜູ້ບໍລິຫານຮ້ານຄຳພູວົງ ກໍໄດ້ກ່າວວ່າ ກິດຈະກຳພາຍໃນງານໃນຄັ້ງນີ້ ບັນດາຜູ້ເຂົ້າຮ່ວມຈະໄດ້ຮັບຮູ້ດ້ານການເງິນ, ການອອມຄຳ, ການສົ່ງເສີມຫັດຖະກຳເຄື່ອງປະດັບ, ຜົນງານລວດລາຍຂອງລາວ, ແຟຊັ່ນ ປະສົມປະສານກັບຜ້າໄໝ. ສະນັ້ນ ຮ້ານຄຳພູວົງຈຶ່ງຂໍເປັນສ່ວນໜຶ່ງໃນການອະນຸລັກພັດທະນາ ແລະ ສົ່ງເສີມພູມປັນຍາລາວ ເພື່ອຊຸກຍູ້ໃຫ້ຫັດຖະກຳລາວກ້າວສູ່ລະດັບສູງ. ທາງດ້ານສະມາຄົມຫັດຖະກຳລາວໄດ້ຈັດໃຫ້ມີງານບັນເລງເປຍໂນຊຸດພິເສດ, ໂດຍງານດັ່ງກ່າວນີ້ແມ່ນເພິ່ນຈັດຂຶ້ນຢູ່ທີ່ຕຳໜັກຜ້າໄໝລາວບູຮານ ຢູ່ທີ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍມີນັກເປຍໂນຊາວລາວທີ່ອາໄສຢູ່ປະເທດສະວິດເຊີແລນ ມາບັນເລງເພງປະສານສຽງ ຮ່ວມກັບທັງນັກຮ້ອງ ແລະ ນັກດົນຕີຂອງຊາວລາວ. ສະມາຄົມຫັດຖະກຳລາວຈັດງານບັນເລງເປຍໂນຊຸດພິເສດຂຶ້ນໃນຕອນຄ່ຳວັນທີ 8 ສິງຫາ 2026 ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ນະຄອນຫຼວງວຽງຈັນ, ໂດຍມີນັກເປຍໂນຊາວລາວທີ່ອາໄສຢູ່ໃນປະເທດສະວິດເຊີແລນ ມາບັນເລງເພງປະສານສຽງ ຮ່ວມກັບນັກຮ້ອງ ແລະ ນັກດົນຕີຊາວລາວ. ໃນໂອກາດພິເສດນີ້, ນັກເປຍໂນ ດາລານີ ສີສົມໝາຍ ກໍໄດ້ບັນເລງເພງລາວເດີມຮ່ວມກັບສິລະປິນລາວ. ໂດຍມີທ່ານນາງ ນັດຕະວະດີ ພວງສຸວັນ ນັກຮ້ອງໂອເປຣາຈາກ The Pianist ເປັນຜູ້ຂັບຮ້ອງສຽງເພງລາວ ແລະ ເພງສາກົນ ແລະ ທ່ານ ພຸດປະສິດ ສະແມນບົດ ອາຈານສອນດົນຕີໂຮງຮຽນສິລະປະດົນຕີແຫ່ງຊາດລາວ ທີ່ໄດ້ນຳເອົາເຄື່ອງດົນຕີພື້ນເມືອງລາວ ແຄນ ແລະ ຄິມ ມານຳສະເໜີ, ໂດຍທັງສາມທ່ານໄດ້ສົ່ງມອບປະສົບການທາງດ້ານດົນຕີຊຸດພິເສດ ເພື່ອສະເຫຼີມສະຫຼອງມໍລະດົກທາງວັດທະນະທຳອັນອຸດົມສົມບູນຂອງລາວ ແລະ ການປະສົມປະສານກັນຢ່າງລົງຕົວລະຫວ່າງດົນຕີພື້ນເມືອງ ແລະ ປຽໂນຄລາສສິກ. ມື້ນີ້ເນາະ ພວກເຮົາຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຖືກຮັບເຊີນມາຫຼິ້ນດົນຕີ ປະກອບສ່ວນໃນງານກິດຈະກຳຂອງສຳນັກຜ້າໄໝລາວເນາະ. ພວກເຮົາທັງສາມນີ້ແມ່ນວ່າເປັນອາຈານສອນຢູ່ວິທະຍາໄລສິລະປະສຶກສາເນາະ ແລ້ວນ້ອງນັດທະວະດີນີ້ກະເປັນນັກຮ້ອງປະຈຳຢູ່ວົງດົນຕີອໍເຄສຕາ The Pianist ວຽງຈັນເນາະ. ອາຈານພຸດປະສິດນີ້ກະຍັງສອນຢູ່ນຳຂ້າພະເຈົ້າຄືກັນເນາະ. ແລ້ວກະມື້ນີ້ນີ້ ນອກຈາກພວກເຮົາທັງສາມແລ້ວ ກະຍັງມີນ້ອງດາລະນີ ເປັນສິລະປິນ ເປັນນັກປຽໂນເນາະ ເປັນຄົນເຊື້ອຊາດລາວ ສັນຊາດສະວິດ ທີ່ວ່າເພິ່ນໄດ້ມາປະກອບສ່ວນຫຼິ້ນນຳໃນມື້ນີ້. ເຊິ່ງມື້ນີ້ກະໄດ້ມາຮ່ວມປະກອບສ່ວນຢູ່ຕຳໜັກຜ້າໄໝລາວ ຮູ້ສຶກດີໃຈຫຼາຍ ໄດ້ຮ່ວມຮ້ອງເພງຮ່ວມກັບນັກປຽໂນມາແຕ່ສະວິດເຊີແລນ ເຊິ່ງເປັນຄົນລາວທີ່ມີເຊື້ອສາຍລາວ ສັນຊາດສະວິດເຊີແລນ ກະຮູ້ສຶກເປັນກຽດຫຼາຍ. ມີການສະແດງທັງໝົດຫຼາຍລາຍການ ແຕ່ວ່າມີບັນເລງປຽໂນ ບັນເລງເຄື່ອງດົນຕີລາວພື້ນເມືອງ ແລ້ວກະມີຮ້ອງຂອງຂ້າພະເຈົ້າຫັ້ນມີທັງໝົດສີ່ເພງ ເປັນເພງລາວສອງເພງ ເພງຕ່າງປະເທດອີກສອງເພງ. ຈັ່ງໃດກະເປັນກຳລັງໃຈໃຫ້ແດ່ເດີ້. ງານບັນເລງປຽໂນຊຸດພິເສດຄັ້ງນີ້ ຈັດຂຶ້ນທ່າມກາງບັນຍາກາດແບບຄລາສສິກ ເຂົ້າກັບສະຖານທີ່ຈັດງານຕຳໜັກຜ້າໄໝບູຮານລາວ ທີ່ຮວບຮວມຜ້າໄໝບູຮານ, ແຜ່ນແພຫາຍາກ, ແຜ່ນແພລວດລາຍຈາກຊົນເຜົ່າຕ່າງໆໃນລາວ ທີ່ສືບທອດມໍລະດົກພູມປັນຍາຈາກບັນພະບຸລຸດ, ໂດຍມີມວນຊົນພາຍໃນ ແລະ ຄົນຕ່າງປະເທດທີ່ມີຄວາມມັກຮັກວັດທະນະທຳ, ດົນຕີ ແລະ ການແລກປ່ຽນສິລະປະເຂົ້າຮ່ວມຊົມຫຼາຍພໍສົມຄວນ. ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ລົງກວດກາສະພາບການລະບາຍນ້ຳ, ກຽມພ້ອມຮັບມືລະດູຝົນ ລຽບຕາມແຄມແມ່ນ້ຳຂອງ ແລະ ແມ່ນ້ຳສາຂາ ໃນຫົກຈຸດສຳຄັນ, ກວມເອົາຫ້າເມືອງຂອງນະຄອນຫຼວງວຽງຈັນ ເພື່ອເພີ່ມຄວາມຮັດກຸມໃນການບໍລິຫານຈັດການນ້ຳ ແລະ ປ້ອງກັນຜົນກະທົບຈາກໄພນ້ຳຖ້ວມ. ການລົງກວດກາຕົວຈິງໃນຫົກຈຸດສຳຄັນຄື ໜຶ່ງ ເມືອງສັງທອງ, ຂົວນ້ຳຕອນ. ປັດຈຸບັນສະພາບນ້ຳທຳມະຊາດສາມາດໄຫຼອອກສູ່ແມ່ນ້ຳຂອງໄດ້ຕາມປົກກະຕິ. ສຳລັບຈຸດນີ້, ກົມຊົນລະປະທານໄດ້ເຊັນ MOU ຮ່ວມກັບບໍລິສັດອະມະຕະ ໃນວັນທີ 28 ພຶດສະພາ 2026 ເພື່ອສຶກສາສຳຫຼວດ ແລະ ອອກແບບການກໍ່ສ້າງປະຕູນ້ຳ ແລະ ຈັກສູບລະບາຍນ້ຳໃນອະນາຄົດ. ພ້ອມດຽວກັນນີ້ກໍມີແຜນຕິດຕັ້ງໄມ້ຫຼາວັດແທກລະດັບນ້ຳ ເພື່ອແຈ້ງເຕືອນໄພນ້ຳຖ້ວມໃຫ້ແກ່ປະຊາຊົນ. ສອງ ເມືອງສີໂຄດຕະບອງ ແມ່ນຢູ່ທີ່ປະຕູນ້ຳ ແລະ ຈັກສູບລະບາຍນ້ຳຫ້ວຍຊາຍມູນ ບ້ານໜອງດາ ສາມາດຮັບປະກັນການຍູ້ເຂົ້າຂອງນ້ຳໄດ້ດີ. ແນວໃດກໍຕາມ, ຈຸດນີ້ຈຳເປັນຕ້ອງໄດ້ປັບປຸງລະບົບໄຟຟ້າ ແລະ ທໍ່ດູດລະບາຍ ເນື່ອງຈາກຫົວກະໂຫຼກຢູ່ສູງ, ເຊິ່ງຫາກເກີດນ້ຳຖ້ວມອາດຈະກະທົບຕໍ່ເຮືອນຂອງປະຊາຊົນ 3 ຫາ 5 ຫຼັງຄາເຮືອນ ໃນເນື້ອທີ່ປະມານ 10 ເຮັກຕາ. ທັງນີ້ກົມຊົນລະປະທານມີແຜນຈະເພີ່ມທໍ່ດູດລົງຕື່ມ 1 ແມັດ ແລະ ຕິດຫຼັກວັດແທກລະດັບນ້ຳເພີ່ມຕື່ມ. ເຈົ້າ, ສ່ວນວ່າໃນຈຸດທີສາມທີ່ລົງໄປກວດໃນເທື່ອນີ້ກໍຄືເມືອງສີສັດຕະນາກ, ສະຖານີວັດແທກລະດັບນ້ຳຫຼັກ 4 ບ້ານທ່າພະລານໄຊ, ລະດັບນ້ຳຂອງແມ່ນໄດ້ຂຶ້ນສູງສຸດໃນມື້ວັນທີ 10 ຫາວັນທີ 11 ສິງຫາທີ່ຜ່ານມາ ລະດັບແມ່ນຢູ່ທີ່ 11.11 ຫາ 11.29 ແມັດ, ລະດັບເຕືອນໄພແມ່ນ 11.50 ແມັດ. ແລະ ຕໍ່ມາໃນວັນທີ 12 ຫາວັນທີ 13 ສິງຫາ ລະດັບນ້ຳແມ່ນໄດ້ຫຼຸດລົງຢ່າງຕໍ່ເນື່ອງ ມາຢູ່ທີ່ 10 ແມັດ 90 ເຊິ່ງຫຼັງຈາກທີ່ລະດັບນ້ຳແມ່ນໄດ້ຫຼຸດລົງຈາກລະດັບເຕືອນໄພ 0.60 ແມັດ ມາ ສ່ວນວ່າຢູ່ທີ່ຈຸດທີ 4 ນີ້, ຈຸດທີ 4 ນີ້ແມ່ນຈຸດຂອງເມືອງຫາດຊາຍຟອງ, ປະຕູນ້ຳ ແລະ ຈັກສູບລະບາຍນ້ຳຢູ່ທີ່ຫ້ວຍເດື່ອ ບ້ານສີຖານໃຕ້ ໄດ້ຟື້ນຟູສຳເລັດໃນເດືອນພຶດສະພາຂອງປີ 2026 ນີ້, ໂດຍມີປະຕູນ້ຳແມ່ນຫ້າປ່ອງ ແລະ ກໍມີຈັກສູບລະບາຍນ້ຳສາມເຄື່ອງ, ກຳລັງຂອງການສູບແມ່ນ 15,000 ແມັດກ້ອນຕໍ່ຊົ່ວໂມງ, ຊ່ວຍຫຼຸດຜົນກະທົບນ້ຳຖ້ວມພື້ນທີ່ກະສິກຳໄດ້ເຖິງ 387 ເຮັກຕາ ແລະ ມີແຜນທີ່ຈະມອບຮັບໃຫ້ກັບທາງພະແນກກະສິກຳນະຄອນຫຼວງວຽງຈັນ ໃນມື້ວັນທີ 17 ສິງຫາທີ່ຜ່ານມານີ້ເນາະ ໄດ້ມີການມອບຮັບກັນຄັກແນ່ແລ້ວ. ສ່ວນວ່າໃນຈຸດທີ 5 ກໍແມ່ນຈຸດຂອງເມືອງປາກງື່ມ, ທ່ານຜູ້ຊົມ, ຈຸດເມືອງປາກງື່ມນີ້ແມ່ນປະຕູນ້ຳ ແລະ ກະຈັກສູບນ້ຳລະບາຍຫ້ວຍໝາກຮຽວ ບ້ານໝາກຮຽວ ໄດ້ມີການຟື້ນຟູສຳເລັດໃນເດືອນພຶດສະພາຂອງ 2026 ເຊັ່ນດຽວກັນ, ໂດຍມີປະຕູນ້ຳແມ່ນແປດປ່ອງ ແລະ ມີຈັກສູບນ້ຳນີ້ຫົກເຄື່ອງ, ກຳລັງການສູບນີ້ແມ່ນ 30,000 ແມັດກ້ອນຕໍ່ຊົ່ວໂມງ. ສ່ວນວ່າໃນຈຸດດັ່ງກ່າວນີ້ແມ່ນຈະສາມາດຫຼຸດຜົນກະທົບຕໍ່ກັບພື້ນທີ່ກະສິກຳພາຍໃນສີ່ເມືອງ, ເຊິ່ງປະກອບມີ 1,050 ເຮັກຕາ, ໂດຍມີກຳນົດມອບແມ່ນມື້ວັນທີ 17 ສິງຫາທີ່ຜ່ານມານີ້, ມີແຜນການປະສານງານກັບທາງກົມອຸຕຸນິຍົມ ເພື່ອເປັນການຕິດຕັ້ງຫຼາວັດແທກນ້ຳຕື່ມອີກ. ສ່ວນວ່າຈຸດທີ 6 ທີ່ລົງໄປກວດກາໃນເທື່ອນີ້ເນາະ ກໍແມ່ນຈຸດຂອງເມືອງປາກງື່ມ, ໂຄງການກໍ່ສ້າງປະຕູນ້ຳທ່າໜອງຄັນ ບ້ານວັງໂພ. ໂຄງການດັ່ງກ່າວນີ້ແມ່ນມີເປົ້າໝາຍເພື່ອແກ້ໄຂຜົນກະທົບເນື້ອທີ່ກະສິກຳຈຳນວນ 1,790 ເຮັກຕາ ໃນຈຳນວນເກົ້າບ້ານດ້ວຍກັນ. ແລະ ທ່ານຜູ້ຊົມທີ່ເຄົາລົບ, ພ້ອມດຽວກັນນີ້ ທາງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ເພິ່ນກໍຍັງໄດ້ເນັ້ນຕື່ມອີກວ່າ ໃຫ້ທຸກພາກສ່ວນ ໂດຍສະເພາະກໍແມ່ນພາກສ່ວນທີ່ກ່ຽວຂ້ອງນີ້ ໃຫ້ເລັ່ງສ້ອມແປງຈັກປ້ຳສູບນ້ຳທີ່ເປ່ເພເນາະ ແລະ ກໍໃຫ້ສາມາດນຳໃຊ້ໄດ້ຕາມປົກກະຕິ ແລະ ກໍໃຫ້ຕິດຕາມສະພາບນ້ຳຢ່າງໃກ້ຊິດ. ພ້ອມດຽວກັນນີ້ກໍໃຫ້ມີການວາງແຜນໃນການລະບາຍນ້ຳຢ່າງລະອຽດ ເພື່ອເປັນການຮັບປະກັນບໍ່ໃຫ້ເກີດນ້ຳຖ້ວມຂັງເຮືອນຊານຂອງພໍ່ແມ່ປະຊາຊົນ ລວມໄປເຖິງພື້ນທີ່ການຜະລິດກະສິກຳ. ອັນນີ້ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ເພິ່ນກໍໄດ້ເນັ້ນໃນໂອກາດທີ່ລົງໄປເບິ່ງຫົກຈຸດດ້ວຍກັນນີ້. ຍັງຢູ່ທີ່ເວົ້າເລື່ອງຂອງສະພາບນ້ຳ ເຊິ່ງອັນນີ້ແມ່ນເປັນສະພາບນ້ຳຖ້ວມທາງແຂວງຄຳມ່ວນ ທ່ານຜູ້ຊົມ. ໂດຍການນຳຂອງທາງເມືອງໜອງບົກ ນຳໂດຍທ່ານ ສຸລິນ ພົມມະໄຊ ເລຂາຄະນະບໍລິຫານງານພັກເມືອງໜອງບົກ ເພິ່ນກໍໄດ້ລົງໄປໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນເຂດທີ່ໄດ້ຮັບຜົນກະທົບຈາກສະພາບນ້ຳຖ້ວມ. ໂດຍໃນມື້ວັນທີ 14 ສິງຫາ 2026 ນີ້ ການນຳຂອງທາງເມືອງໜອງບົກ ນຳໂດຍທ່ານ ສຸລິນ ພົມມະໄຊ ເລຂາຄະນະບໍລິຫານງານພັກເມືອງໜອງບົກ ພ້ອມດ້ວຍປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ລວມໄປເຖິງກຳລັງ ປກຊ ປກສ ຈຳນວນ 40 ກວ່າຄົນ ໄດ້ພ້ອມກັນຮ່າຍຖົງຊາຍໃສ່ກະສອບເນາະ, ຮ່າຍຊາຍໃສ່ກະສອບ ແລ້ວເພື່ອໄປຕ້ານບໍລິເວນທີ່ມີນ້ຳໄດ້ໄຫຼເຂົ້າມາຢູ່ທີ່ບ້ານໂຄກກ່ອງ ເພື່ອເປັນການຕ້ານການເຊາະເຈື່ອນຂອງຂອບທາງ ແລະ ກໍຫຼຸດແຮງການເຊາະຂອງນ້ຳທີ່ໄຫຼຂ້າມທາງດັ່ງກ່າວນີ້ມາ. ແລະ ຕໍ່ກັບສະພາບການດັ່ງກ່າວນີ້ ທ່ານ ສິງຄຳ ແສງດາວັນ ປະທານຄະນະກຳມະການປົກຄອງຂອງເມືອງ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກໍໄດ້ກ່າວວ່າ ໃນໄລຍະ 6 ເດືອນ ໃນໄລຍະຕົ້ນເດືອນສິງຫາ ທ່ານຜູ້ຊົມ ຂໍອະໄພ ໃນໄລຍະຕົ້ນເດືອນສິງຫາ 2026 ທີ່ຜ່ານມານີ້ເນາະ ທາງເມືອງໜອງບົກເອງກໍໄດ້ຮັບອິດທິພົນຈາກພາຍຸ ແລະ ລວມໄປເຖິງມວນນ້ຳຈາກເຊບັ້ງໄຟ, ນ້ຳແມ່ນໄດ້ໄຫຼລົງສູ່ນ້ຳເຊບັ້ງໄຟ ແລ້ວກໍເຮັດໃຫ້ນ້ຳເຊບັ້ງໄຟນັ້ນໄດ້ເພີ່ມຂຶ້ນ ແລ້ວກໍລົ້ນຝັ່ງເຂົ້າມາຖ້ວມວັດ, ຖ້ວມສຸກສາລາ, ຖ້ວມໂຮງຮຽນ, ເນື້ອທີ່ໄຮ່ນາຮົ້ວສວນ, ລວມໄປເຖິງເຮືອນຊານຂອງພໍ່ແມ່ປະຊາຊົນໃນຈຸດທີ່ມີຄວາມຫຼໍ່ແຫຼມ. ເຈົ້າ ທ່ານຜູ້ຊົມ, ເຊິ່ງຢູ່ພາຍໃນເມືອງໜອງບົກປະກອບມີແມ່ນ 55 ບ້ານ, ມີສີ່ຕາແສງ, ມີພົນລະເມືອງ 55,000 ກວ່າຄົນ, ເປັນຍິງ 27,000 ກວ່າຄົນ, ມີ 11,000 ກວ່າຫຼັງຄາເຮືອນ, ມີ 9,300 ກວ່າຄອບຄົວ, ເຊິ່ງເມືອງໜອງບົກມີເນື້ອທີ່ນາປີລວມແມ່ນ 17,579 ເຮັກຕາ, ເນື້ອທີ່ປັກດຳຕົວຈິງແມ່ນ 15,995 ເຮັກຕາ, ເນື້ອທີ່ສວນແມ່ນ 2,900 ກວ່າເຮັກຕາ, ເຊິ່ງຜົນກະທົບຈາກໄພນ້ຳຖ້ວມນີ້ ເຊິ່ງໄດ້ເຮັດໃຫ້ມີຜົນກະທົບຈາກໄພນ້ຳຖ້ວມລວມແລ້ວແມ່ນ 37 ບ້ານ, ມີ 4,051 ຄອບຄົວ, ປະຊາກອນແມ່ນ 19,000 ກວ່າຄົນ, ຍິງ 9,000 ກວ່າຄົນ, ເນື້ອທີ່ລວມແມ່ນ 14,400 ກວ່າເຮັກຕາ. ສຳລັບເນື້ອທີ່ຖ້ວມຕົວຈິງແມ່ນ 5,700 ກວ່າເຮັກຕາ ແລະ ຖ້ວມເສັ້ນທາງແມ່ນມີ 15 ເສັ້ນ, ຍາວ 32,400 ແມັດ, ທາງຂາດອີກສອງຈຸດ, ໂຄ ຂົວຂ້າມອີກສາມແຫ່ງ ແລະ ໄດ້ມີຕາຝັ່ງເຈື່ອນຢູ່ສາມຈຸດ. ສຳລັບຜົນເສຍຫາຍຍັງບໍ່ສາມາດປະເມີນໄດ້ ແລະ ນ້ຳໄດ້ຖ້ວມວັດແລ້ວຈຳນວນເກົ້າແຫ່ງ, ສຸກສາລາອີກເຈັດແຫ່ງ, ໂຮງຮຽນແປດແຫ່ງ, ເຊິ່ງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງຕອບໂຕ້ ໂດຍໄດ້ນຳເອົາກຳລັງທຸກພາກສ່ວນ ເປັນຕົ້ນແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນ ໄດ້ມີການຊ່ວຍເຫຼືອຊ່ວຍແຮງ ເພື່ອໃຫ້ພໍ່ແມ່ປະຊາຊົນຂົນຍ້າຍສິ່ງຂອງ, ສັດລ້ຽງໄປໄວ້ບ່ອນທີ່ປອດໄພ ແລະ ໃຊ້ກະສອບຊາຍໃນການກັ້ນຕ້ານບໍລິເວນທີ່ຈຸດນ້ຳຈະໄຫຼຜ່ານ ເພື່ອບໍ່ໃຫ້ນ້ຳນັ້ນໄຫຼເຊາະທາງ ແລະ ສ້າງຄວາມເສຍຫາຍ. ເຈົ້າ, ເມື່ອເວົ້າເຖິງຄວາມເສຍຫາຍທີ່ເກີດຂຶ້ນນີ້ ກໍແມ່ນມີຢູ່ຫຼາຍຈຸດດ້ວຍກັນ, ໂດຍໃນໄລຍະ 3 ເຖິງ 4 ວັນທີ່ຜ່ານມາ ທາງຄະນະນຳ ກໍຄືທາງຄະນະພັກ, ອຳນາດການປົກຄອງຂອງເມືອງ ເພິ່ນກໍໄດ້ມີການແບ່ງງົບປະມານສ່ວນໃດສ່ວນໜຶ່ງ ເພື່ອໄປຢຽວຢາໃຫ້ແກ່ພໍ່ແມ່ປະຊາຊົນ ແລະ ເພື່ອຈັດຊື້ບັນດານ້ຳດື່ມ, ເຄື່ອງອຸປະໂພກບໍລິໂພກ, ນ້ຳມັນ ໃຫ້ແກ່ບັນດາບ້ານທີ່ມີເຮືອນຢູ່ລຽບຕາມນ້ຳເຊບັ້ງໄຟ ໃນການລຳລຽງຂົນສົ່ງເປັນປະເພດຄົນ ລວມໄປເຖິງສັດລ້ຽງ ແລະ ກະສິ່ງຂອງຕ່າງໆທີ່ຈຳເປັນ ໄປໄວ້ບ່ອນທີ່ປອດໄພ. ນອກຈາກນັ້ນ ທາງເມືອງເອງກໍຍັງໄດ້ມີການເຮັດແຈ້ງການເພື່ອລະດົມທາງພາກສ່ວນຕ່າງໆນັ້ນ ລວມໄປເຖິງບັນດາຜູ້ປະກອບການທຸລະກິດ, ບັນດາຫ້າງຮ້ານ ເພື່ອນຳເອົາສິ່ງຂອງຕ່າງໆນີ້ມາຊ່ວຍເຫຼືອບັນດາພໍ່ແມ່ປະຊາຊົນ ກໍຄືຜູ້ທີ່ປະສົບໄພ. ເຊິ່ງພາຍໃນເມືອງເອງກໍແມ່ນມີຈຸດທີ່ມີຈຸດມອບຮັບເຄື່ອງຊ່ວຍເຫຼືອຜູ້ທີ່ປະສົບໄພ ຢູ່ທີ່ຫ້ອງວ່າການຂອງເມືອງໜອງບົກ ໂດຍໄດ້ມີການຈັດແບ່ງບັນດາພະນັກງານປະຈຳການແມ່ນຕະຫຼອດ 24 ຊົ່ວໂມງ ໂດຍທີ່ບໍ່ມີວັນພັກເສົາອາທິດ. ແລະ ຕໍ່ກັບສະພາບການດັ່ງກ່າວນີ້ ພາຍຫຼັງທີ່ໄດ້ມີການເຮັດແຈ້ງການອອກໄປແລ້ວ, ທ່ານກໍໄດ້ຮຽກຮ້ອງມາເຖິງບັນດາຜູ້ປະກອບການທຸລະກິດ, ບຸກຄົນ, ນິຕິບຸກຄົນ, ລວມໄປເຖິງການຈັດຕັ້ງ ແລະ ກໍບັນດາຍາດຕິພີ່ນ້ອງຜູ້ທີ່ປະສົບໄພ ທີ່ມີເງື່ອນໄຂອາໄສຢູ່ໃນທ້ອງຖິ່ນຕ່າງໆນັ້ນ ປະກອບສ່ວນໃນການຊ່ວຍເຫຼືອຜູ້ປະສົບໄພ ຫຼືວ່າຜູ້ໃດທີ່ວ່າມີເຈດຈຳນົງຢາກຈະເຂົ້າໄປຊ່ວຍເຫຼືອຜູ້ທີ່ປະສົບໄພນ້ຳຖ້ວມໃນຄັ້ງນີ້ ແມ່ນກໍສາມາດແຈ້ງເຈດຈຳນົງໄປຫາທາງພາກສ່ວນທີ່ກ່ຽວຂ້ອງໄດ້ເນາະ. ຄັນວ່າໝາຍເລກໂທລະສັບກໍແມ່ນ 02056129799. ນີ້ກໍເປັນການລະດົມນ້ຳຈິດນ້ຳໃຈເພື່ອໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຢູ່ທາງເມືອງໜອງບົກຂອງແຂວງຄຳມ່ວນ. ເຈົ້າ, ທ່ານຜູ້ຊົມ, ຈາກແຂວງຄຳມ່ວນຈະໄປເບິ່ງສະພາບຂອງທາງແຂວງສະຫວັນນະເຂດ, ເຊິ່ງຄະນະນຳຂອງທາງແຂວງສະຫວັນນະເຂດເອງ ພ້ອມດ້ວຍຄະນະໄດ້ຕິດຕາມສະພາບນ້ຳຖ້ວມຢູ່ທີ່ເຂດເມືອງໄຊບູລີ, ພ້ອມທັງໄດ້ມອບເຄື່ອງຊ່ວຍເຫຼືອອີກຈຳນວນໜຶ່ງໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ ແລະ ເງິນສົດອີກ 100 ລ້ານກີບ ເພື່ອນຳໃຊ້ເຂົ້າໃນວຽກງານຕ້ານໄພພິບັດໃນຄັ້ງນີ້. ໃນວັນທີ 14 ສິງຫາ 2026 ຄະນະກຳມະການຄຸ້ມຄອງໄພພິບັດເມືອງໄຊບູລີໄດ້ລາຍງານວ່າ ໃນລະຫວ່າງວັນທີ 4 ຫາທີ 13 ສິງຫາ 2026 ທີ່ຜ່ານມາ ໄດ້ເກີດຝົນຕົກໜັກ ເຮັດໃຫ້ລະດັບນ້ຳເຊບັ້ງໄຟ ເຊນ້ອຍ ມີລະດັບສູງຂຶ້ນຫຼາຍ ແລະ ມີທ່າອ່ຽງເພີ່ມຂຶ້ນ, ຈຶ່ງເຮັດໃຫ້ມີນ້ຳຖ້ວມນາ ແລະ ເຮືອນຂອງປະຊາຊົນຈຳນວນ 2,992 ຄອບຄົວ, ກວມເອົາ 29 ບ້ານທີ່ໄດ້ຮັບຜົນກະທົບດັ່ງກ່າວ, ເຊິ່ງເບື້ອງຕົ້ນໄດ້ຮັບຜົນກະທົບມີເສັ້ນທາງ ແລະ ຂົວເສຍຫາຍແມ່ນຫ້າແຫ່ງ, ຜົນເສຍຫາຍດ້ານເນື້ອທີ່ນາຖືກຖ້ວມແມ່ນ 4,251 ເຮັກຕາ, ໜອງປາເສຍຫາຍອີກ 99 ໜອງ, ໂຮງຮຽນຖືກນ້ຳຖ້ວມສີ່ແຫ່ງ, ມີໂຮງຮຽນປະຖົມ ແລະ ອະນຸບານບ້ານກ້າງປາ, ບ້ານຫາດຊາຍສູງ, ບ້ານບຶງເຊ ແລະ ໂຮງຮຽນປະຖົມ ແລະ ອະນຸບານບ້ານດ່າງສະຫວັນ. ນ້ຳຖ້ວມເຮືອນປະຊາຊົນມີ 14 ບ້ານ, ປະຊາຊົນອອກໄປຢູ່ຈຸດຫຼົບໄພຊົ່ວຄາວຈຳນວນສອງບ້ານ ຄື ບ້ານຊຽງໄຄ ແລະ ບ້ານແກ້ງແວງ. ມີ 32 ຄອບຄົວ ຈຳນວນ 68 ຄົນເຂົ້ານອນສູນ ແລະ ໄປອາໄສຢູ່ບ້ານພີ່ນ້ອງຈຳນວນ 68 ຄອບຄົວ ມີທັງໝົດ 165 ຄົນ. ຕາມການລົງຕິດຕາມສະພາບນ້ຳຖ້ວມໃນຄັ້ງນີ້, ຕິດຕາມເບິ່ງຕາມຈຸດຕ່າງໆ ແມ່ນເລີ່ມຈາກບ້ານຕົ້ນແຫນ, ບ້ານບຶງເຊ, ບ້ານຫາດຊາຍສູງ, ກ້າງປາ, ແກ້ງໂພສີ ທີ່ປະຊາຊົນພວມເອົາເປົາດິນປ່ານຕ້ານນ້ຳເຊທີ່ກຳລັງຈະລົ້ນຄູກັ້ນນ້ຳໄຫຼເຂົ້າມາໃນເນື້ອທີ່ນາຂອງປະຊາຊົນນັ້ນ, ເຊິ່ງການນຳໄດ້ມອບນ້ຳດື່ມ, ໝີ່ ແລະ ປອງປາໃຫ້ແກ່ປະຊາຊົນໃນແຕ່ລະຈຸດ, ບາງບ່ອນກໍໄດ້ຂີ່ເຮືອ, ຂີ່ລົດໄຖ ເພື່ອໄປຢ້ຽມຢາມຢ້ຽມຊົມເບິ່ງບ້ານຂອງແຕ່ລະຄົນທີ່ຖືກນ້ຳຖ້ວມ. ພ້ອມນີ້ຍັງໄດ້ໄປເບິ່ງບ້ານສະກອງ, ພັກເພື່ອ, ສົມສະອາດ, ຫ້ວຍແຮ່, ຫ້ວຍທຳຮຽງ, ເຂດບ້ານໜອງເຮືອ ກຳລັງທີ່ຈະກໍ່ສ້າງຂົວເບຕົງ. ໃນນັ້ນໄດ້ລົງຕິດຕາມສະພາບນ້ຳຖ້ວມໃນຄັ້ງນີ້ ແມ່ນປະຊາຊົນໄດ້ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງເຮັດປະຕູນ້ຳເພື່ອຕ້ານແລ້ງຕ້ານຖ້ວມ, ເຊິ່ງໃນປັດຈຸບັນນ້ຳເຊບັ້ງໄຟໄດ້ໄຫຼເຂົ້າມາຕາມສາຍຫ້ວຍນ້ຳ ຫ້ວຍແຮ່ ຖ້ວມເນື້ອທີ່ນາຂອງປະຊາຊົນແມ່ນ 2,000 ກວ່າເຮັກຕາ. ເຈົ້າ ເມື່ອເວົ້າເຖິງສະພາບນ້ຳຖ້ວມທາງແຂວງສະຫວັນນະເຂດນີ້ກໍແມ່ນມີຫຼາຍຈຸດເນາະ. ພ້ອມດຽວກັນນີ້ເອງ ເພິ່ນກໍຍັງໄດ້ມີການແຈ້ງເຕືອນວ່າໃຫ້ເຝົ້າລະວັງຕະຫຼອດເວລາ ແລະກໍຕ້ອງໄດ້ເປັນເຈົ້າການນຳກັນເນາະ ໃນການລະມັດລະວັງກ່ຽວກັບພະຍາດທີ່ຈະມາກັບນ້ຳ ຫຼັງຈາກທີ່ນ້ຳຫຼຸດລົງ. ສະນັ້ນຈຶ່ງຂໍໃຫ້ພໍ່ແມ່ປະຊາຊົນນັ້ນມີຄວາມປອດໄພ ແລະກໍຢູ່ຫ່າງໄກຈາກພະຍາດ. ພາຍຫຼັງທີ່ນ້ຳຫຼຸດລົງ, ທາງພາກສ່ວນທີ່ກ່ຽວຂ້ອງກໍຈະລົງໄປຕິດຕາມອີກ ພ້ອມທັງຈະມີການຕັ້ງຈຸດກຳລັງຢູ່ທີ່ກຳລັງສ້າງຂົວເບຕົງຢູ່ທີ່ບ້ານຫ້ວຍແຫ່. ສຳລັບທາງແຂວງສະຫວັນນະເຂດນີ້ ຕາມການລາຍງານແລ້ວ ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ເພິ່ນກໍຍັງໃຫ້ຮູ້ວ່າໃນລະຫວ່າງນັບຕັ້ງແຕ່ວັນທີ 4 ເຖິງວັນທີ 11 ສິງຫາທີ່ຜ່ານມານີ້ ໄດ້ເກີດມີສະພາບຝົນຕົກໜັກ ແລະກໍເຮັດໃຫ້ຈຳນວນແປດເມືອງ ໜຶ່ງນະຄອນ ແມ່ນໄດ້ຮັບຜົນກະທົບ. ໃນນີ້ປະກອບມີເມືອງຈຳພອນ, ເມືອງໄຊບູລີ, ແລະກໍນະຄອນໄກສອນພົມວິຫານ, ອາດສະພອນ, ຊົນນະບູລີ, ທ່າປາງທອງ, ສອງຄອນ, ເມືອງນອງ, ວິລະບູລີ, ລວມໄປເຖິງໃນເຂດອື່ນໆອີກທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້ ເປັນຕົ້ນກໍແມ່ນດ້ານເສັ້ນທາງຄົມມະນາຄົມທີ່ມີຄວາມເສຍຫາຍເປ່ເພ ຖືກຕັດຂາດລະຫວ່າງບ້ານຕໍ່ບ້ານ ມີຈຳນວນ 58 ເສັ້ນດ້ວຍກັນ. ຂົວນີ້ແມ່ນມີຢູ່ແປດແຫ່ງ, ລວມໄປເຖິງຕາຝັ່ງເຈື່ອນນີ້ແມ່ນມີຢູ່ໜຶ່ງແຫ່ງ. ອັນນີ້ກໍແມ່ນທາງເບື້ອງຂອງທາງແຂວງສະຫວັນນະເຂດ ແລະ ພ້ອມດຽວກັນນີ້ ທາງແຂວງສະຫວັນນະເຂດກໍຍັງມີອີກຈຸດໜຶ່ງ, ອັນນີ້ແມ່ນຈຸດທາງເມືອງເຊໂປນ ແຂວງສະຫວັນນະເຂດ ກໍໄດ້ຮັບຜົນກະທົບເຊັ່ນດຽວກັນ. ອັນນີ້ແມ່ນເປັນການລົງໄປເກັບກຳຂໍ້ມູນຂອງທາງການນຳຂອງແຂວງສະຫວັນນະເຂດ, ເພິ່ນໄດ້ລົງໄປເກັບກຳຂໍ້ມູນຜົນກະທົບຈາກໄພພິບັດນ້ຳຖ້ວມ ແຕ່ວັນທີ 8 ເຖິງວັນທີ 16 ສິງຫາທີ່ຜ່ານມາ. ດ້ານທີ່ຢູ່ອາໄສ ແລະ ຊັບສິນບ້ານທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້ ຫຼືວ່ານ້ຳຖ້ວມນີ້ມີຢູ່ 22 ບ້ານດ້ວຍກັນ ແລະ ກໍຄອບຄົວແມ່ນມີ 1,049 ຄອບຄົວ, ມີລົດໄຖນີ້ສອງຄັນ, ເລົ້າເຂົ້າໜຶ່ງຫຼັງ, ຄອກໝູສອງຄອກ. ດ້ານກະສິກຳ ພື້ນທີ່ການຜະລິດແມ່ນຖືກຜົນກະທົບທັງໝົດແມ່ນ 740,000 ຂໍອະໄພ ທາງດ້ານຜົນກະທົບເນື້ອທີ່ທຳການຜະລິດແມ່ນມີຜົນກະທົບນີ້ແມ່ນ 747.77 ເຮັກຕາ ຈາກເນື້ອທີ່ທັງໝົດແມ່ນ 1,324.78 ເຮັກຕາ. ຈຳນວນຄອບຄົວທີ່ໄດ້ຮັບຜົນກະທົບແມ່ນ 1,049 ຄອບຄົວ. ເນື້ອທີ່ນາປີໄດ້ຮັບຜົນກະທົບທັງໝົດກໍຄື 703.56 ເຮັກຕາ, ເນື້ອທີ່ທັງໝົດແມ່ນຢູ່ທີ່ 972.77 ເຮັກຕາ. ເສຍຫາຍຕົວຈິງແມ່ນ 386.13 ເຮັກຕາ. ເນື້ອທີ່ຂອງສວນປູກເຂົ້ານີ້ມີທັງໝົດແມ່ນ 202.4 ເຮັກຕາ, ໄດ້ຮັບຜົນກະທົບແມ່ນ 93.3 ເຮັກຕາ. ເສຍຫາຍຕົວຈິງແມ່ນ 37.8 ເຮັກຕາ. ເນື້ອທີ່ຂອງສວນປູກພືດສະບຽງອາຫານ ໄດ້ຮັບຜົນກະທົບທັງໝົດແມ່ນ 14.5 ເຮັກຕາ, ເສຍຫາຍຕົວຈິງແມ່ນ 8.9 ເຮັກຕາ. ເນື້ອທີ່ສວນປູກໄມ້ວິກທີ່ໄດ້ຮັບຜົນກະທົບແມ່ນ 37 ເຮັກຕາ, ເສຍຫາຍຕົວຈິງແມ່ນ 34 ເຮັກຕາ. ເນື້ອທີ່ນາ ແລະ ກະດິນສວນທີ່ບໍ່ໄດ້ທຳການຜະລິດ ຖືກນ້ຳເຊາະເຈື່ອນ ມີເນື້ອທີ່ແມ່ນ 15.3 ເຮັກຕາ, ເນື້ອທີ່ເສຍຫາຍແມ່ນ 13.68 ເຮັກຕາ. ທ່ານຜູ້ຊົມ, ສຳລັບເນື້ອທີ່ປູກຢາງພາລາເສຍຫາຍແມ່ນຈຳນວນ 1.1 ເຮັກຕາ, ເນື້ອທີ່ສວນປູກແຄມເສຍຫາຍແມ່ນ 4 ເຮັກຕາ. ຜົນກະທົບຕໍ່ສັດລ້ຽງ, ມີສັດລ້ຽງສູນຫາຍ ແລະ ຕິດພະຍາດຕາຍຈາກນ້ຳຖ້ວມຂັງ ເຊັ່ນ ງົວ, ຄວາຍ ແມ່ນ 17 ໂຕ, ແບ້ສີ່ໂຕ, ໝູ ແລະ ສັດປີກອີກຈຳນວນໜຶ່ງ. ພ້ອມນັ້ນຍັງມີໜອງປາຖືກຖ້ວມອີກ 147 ໜອງ. ປາທີ່ເສຍຫາຍແມ່ນ 25,000 ກວ່າໂຕ. ສຳລັບດ້ານພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມໄດ້ຮັບຜົນກະທົບທັງໝົດແມ່ນຈຳນວນຫ້າເສັ້ນທາງ, ເຊິ່ງເສັ້ນທາງຫຼັກກໍຈະມີເສັ້ນທາງ 28A ແລະ ກໍຍັງມີບັນດາເສັ້ນທາງຂອງບ້ານອີກຈຳນວນສີ່ຈຸດທີ່ມີດິນເຈື່ອນ. ສຳລັບເສັ້ນທາງ 12+500 ແມ່ນມີຈຳນວນເຈັດຈຸດ, ເຊິ່ງປັດຈຸບັນສາມາດສັນຈອນໄປໄດ້. ສຳລັບເສັ້ນທາງ 6325 ແມ່ນຖືກນ້ຳຖ້ວມຂັງຈຳນວນແປດຈຸດ, ບໍ່ສາມາດສັນຈອນໄປມາໄດ້. ສຳລັບເສັ້ນທາງ 6437 ຖືກນ້ຳຖ້ວມຂັງຈຳນວນໜຶ່ງຈຸດ, ຫ້ວຍກີ້ ມາຮອດປັດຈຸບັນແມ່ນໄດ້ມີນ້ຳຫັ້ນຫຼຸດລົງໃນລະດັບສະພາບປົກກະຕິ, ພາຫະນະສາມາດສັນຈອນໄປໄດ້ ແລະ ເສັ້ນທາງອີກຈຳນວນໜຶ່ງທີ່ຍັງຂາດ. ນ້ຳໄດ້ກັດເຊາະເສັ້ນທາງຢູ່ຫຼາຍຈຸດ, ພາຫະນະບໍ່ສາມາດສັນຈອນໄປມາໄດ້. ສຳລັບມູນຄ່າການເສຍຫາຍແຕ່ລະເສັ້ນ ແມ່ນກຳລັງສຳຫຼວດ ແລະ ເກັບກຳຂໍ້ມູນປະເມີນ. ທ່ານຜູ້ຊົມ, ສຳລັບດ້ານການສຶກສາ ແລະ ກິລາໂຮງຮຽນທີ່ໄດ້ຮັບຜົນກະທົບນ້ຳຖ້ວມແມ່ນມີສາມແຫ່ງ, ມີໂຮງຮຽນປະຖົມ, ມີໂຮງຮຽນ ປະຖົມບ້ານຄູນ, ໂຮງຮຽນປະຖົມອາຫໍ ແລະ ໂຮງຮຽນປະຖົມສົມມີ ເຊິ່ງໄດ້ຮັບຄວາມເສຍຫາຍ ປະກອບມີປຶ້ມແບບຮຽນ ມີຂອງ ປ.1 ແລະ ປ.5 ແລະ ປຶ້ມຕິດຕາມຈຳນວນ 1000 ກວ່າຫົວ ເຊິ່ງປຶ້ມດັ່ງກ່າວນັ້ນແມ່ນໄດ້ຮັບຄວາມເສຍຫາຍເປັນຈຳນວນຫຼາຍ ພ້ອມທັງກະດານ, ຊີມັງແດງ, ຊີມັງຂຽວ ແລະ ພັດລົມ ເຊິ່ງລວມມູນຄ່າຄວາມເສຍຫາຍທັງໝົດແມ່ນ 86 ລ້ານກວ່າກີບ. ດ້ານຕາຂ່າຍໄຟຟ້າ ແລະ ໂທລະຄົມມະນາຄົມ ແມ່ນເຂດກຸ່ມບ້ານລາດຫໍ້ ລະບົບຕາຂ່າຍໄຟຟ້າແມ່ນຂັດຂ້ອງ, ປັດຈຸບັນໄດ້ຮັບການສ້ອມແປງແກ້ໄຂ ແລະ ໃຊ້ໄດ້ບາງເຂດ, ບາງເຂດແມ່ນຍັງບໍ່ສາມາດໃຊ້ໄດ້ ຍ້ອນວ່າເສົາໄຟຟ້ານັ້ນລົ້ມ. ຄະນະໄດ້ລົງເບິ່ງພື້ນທີ່ຕົວຈິງ ກໍຄືໄດ້ຕິດຕາມສະພາບຜົນກະທົບຂອງທາງທີ່ຖືກຕັດຂາດ, ສະພາບນ້ຳຖ້ວມສຸກສາລາ, ສະພາບຜົນກະທົບຈາກດິນເຈື່ອນ ແລະ ກະຕິດຕາມສະພາບນ້ຳຢູ່ທາງເສັ້ນ T28A. ທ່ານຜູ້ຊົມ, ໄປທີ່ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີ, ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີ ມີໂຄງປະກອບກົງຈັກການຈັດຕັ້ງທີ່ຢູ່ໃນຂອບເຂດການຊີ້ນຳນຳພາຂອງໜ່ວຍພັກທັງໝົດ ມີເຈັດຫ້ອງການຄື ໜຶ່ງ ສຳນັກງານໃຫຍ່, ຫ້າໜ່ວຍບໍລິການ ແລະ ໜຶ່ງປ່ອງບໍລິການເມືອງສຳພັນ. ພາຍໃນສຳນັກງານໃຫຍ່ມີສີ່ພະແນກການຫຼັກຄື ພະແນກບໍລິຫານ, ພະແນກບັນຊີການເງິນ, ພະແນກສິນເຊື່ອ ແລະ ການຕະຫຼາດ, ກວດກາພາຍໃນ. ໃນໜຶ່ງປີ 2025 ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບຝາກເງິນພັດທະນາຜົ້ງສາລີ ມີຄະນະພັກສາມສະຫາຍ, ເລຂາໜ່ວຍພັກໜຶ່ງສະຫາຍ ແລະ ຄະນະໜ່ວຍພັກສອງສະຫາຍ, ມີສະມາຊິກພັກທັງໝົດ 13 ສະຫາຍ, ຍິງແປດສະຫາຍ, ສະມາຊິກພັກສຳຮອງໜຶ່ງສະຫາຍ. ປັດຈຸບັນມີພະນັກງານປະຈຳການເຮັດວຽກຢູ່ພາຍໃນສະຖາບັນມີ 31 ສະຫາຍ, ຍິງ 17 ສະຫາຍ ທີ່ເຮັດໜ້າທີ່ເປັນເສນາທິການໃຫ້ຄະນະພັກໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານວິຊາສະເພາະຕາມພາລະບົດບາດຂອບເຂດສິດໜ້າທີ່ຂອງຕົນ ທີ່ໄດ້ກຳນົດໄວ້ໃນກົດໝາຍ, ດຳລັດ ແລະ ລະບຽບຂໍ້ກຳນົດທີ່ກ່ຽວຂ້ອງ ທີ່ທະນາຄານແຫ່ງ ສປປ ລາວ ກຳນົດອອກ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 251/ຄພຂ ຜົ້ງສາລີ ວັນທີ 26 ພຶດສະພາ 2026 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 1857/ຄພຂ ຜົ້ງສາລີ ລົງວັນທີ 23 ທັນວາ 2025 ວ່າດ້ວຍການມອບບັດສະມາຊິກພັກສົມບູນ ຜູ້ທີ່ຄົບມາດຖານເງື່ອນໄຂ ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ມອບບັດສະມາຊິກພັກສົມບູນ ຜູ້ທີ່ຄົບມາດຖານເງື່ອນໄຂ ໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ແລະ ຂຶ້ນຮັບຕາມລຳດັບ. ໄດ້ມີພິທີມອບ ແລະ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກັບບັນດາພະນັກງານລັດຖະກອນ ແລະ ພະນັກງານບຳນານຂອງທາງຄະນະໂຄສະນາອົບຮົມແຂວງຊຽງຂວາງ. ທ່ານ ແລ ໂສດາລັກ ຫົວໜ້າຂະແໜງບໍລິຫານຈັດຕັ້ງຄະນະໂຄສະນາອົບຮົມແຂວງ ໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເລກທີ 014 ລົງວັນທີ 30 ມັງກອນ 2026 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຜູ້ທີ່ມີຜົນງານຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ເຊິ່ງຄະນະໂຄສະນາອົບຮົມແຂວງຊຽງຂວາງ ມີຜູ້ໄດ້ຮັບການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 29 ທ່ານ, ໃນນັ້ນພະນັກງານບຳນານຫົກທ່ານ ເປັນກຽດມອບ ແລະ ປະດັບຫຼຽນກາລະນຶກໃຫ້ແກ່ພະນັກງານລັດຖະກອນ ແລະ ພະນັກງານບຳນານ ໂດຍທ່ານນາງ ພວງພະຈັນ ມູນທະວົງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ໃນໂອກາດນີ້, ທ່ານນາງ ພວງພະຈັນ ມູນທະວົງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ກໍໄດ້ມີຄຳເຫັນໂອ້ລົມ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບຫຼຽນກາລະນຶກ 50 ປີ, ເຊິ່ງຖືເປັນຫຼຽນກາທີ່ສະແດງເຖິງຄວາມຮູ້ບຸນຄຸນຂອງພັກລັດ ຕໍ່ຜູ້ທີ່ມີຜົນງານທີ່ໄດ້ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ, ພ້ອມທັງຮຽກຮ້ອງມາຍັງພະນັກງານທຸກຄົນຈົ່ງສືບຕໍ່ຮັກສາມູນເຊື້ອໃນການປະກອບສ່ວນເຂົ້າໃນພາລະກິດລວມຂອງພັກລັດໃນການພັດທະນາເສດຖະກິດສັງຄົມ. ອົງການປົກຄອງເມືອງຫຼ້າ ແຂວງອຸດົມໄຊ ຈັດພິທີປາຖະກະຖາຫວນຄືນມູນເຊື້ອສີ່ວັນປະຫວັດສາດສຳຄັນຂອງຊາດຂອງພັກ. ໃນພິທີ ສະຫາຍ ສົນສຸວັນ ປັນຍາວົງ ໄດ້ໃຫ້ກຽດປາຖະກະຖາຫວນຄືນມູນເຊື້ອ ວັນລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ, ໂດຍໄດ້ໃຫ້ຮູ້ວ່າ ລັດຖະທຳມະນູນສະບັບທຳອິດໄດ້ຜ່ານການຄົ້ນຄວ້າ ແລະ ຮ່າງໂດຍສະພາປະຊາຊົນສູງສຸດຊຸດທີ 2 ນັບແຕ່ປີ 1989, ວັນທີ 14 ສິງຫາ 1991 ກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນສູງສຸດຊຸດທີ 2 ໄດ້ລົງຄະແນນສຽງຮັບຮອງລັດຖະທຳມະນູນຢ່າງເປັນເອກະສັນ ໃນວັນທີ 15 ສິງຫາ 1991 ຈຶ່ງໄດ້ປະກາດໃຊ້ລັດຖະທຳມະນູນສະບັບທຳອິດ. ວັນດັ່ງກ່າວຈຶ່ງເປັນໂອກາດສຳຄັນໃຫ້ພວກເຮົາໄດ້ລະນຶກເຖິງຄຸນຄ່າ ແລະ ຄວາມສຳຄັນຂອງລັດຖະທຳມະນູນ, ສົ່ງເສີມຈິດສຳນຶກໃນການເຄົາລົບ, ປະຕິບັດຕາມລັດຖະທຳມະນູນ ແລະ ກົດໝາຍ ນັບແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ, ພ້ອມທັງສືບຕໍ່ເພີ່ມທະວີການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດ ແລະ ມີປະສິດທິຜົນ. ຈາກນັ້ນ, ສະຫາຍ ນາງ ໄລວອນ ຈັນທະລາ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຫວນຄືນມູນເຊື້ອວັນຍຶດອຳນາດທົ່ວປະເທດຄົບຮອບ 81 ປີ, ເຊິ່ງວັນດັ່ງກ່າວເປັນເຫດການສຳຄັນທາງປະຫວັດສາດຂອງຊາດລາວ ທີ່ສະແດງໃຫ້ເຫັນເຖິງມານາຈິດ ແລະ ມູນເຊື້ອການຕໍ່ສູ້ພິລະອາດຫານຂອງຄົນລາວທຸກເຜົ່າ, ທຸກຊັ້ນຄົນທີ່ຮັກຊາດ ແລະ ຮັກບ້ານເກີດເມືອງນອນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນີ້, ສະຫາຍຍັງໄດ້ຫວນຄືນມູນເຊື້ອວັນສ້າງຕັ້ງສື່ມວນຊົນແຫ່ງຊາດ ແລະ ການພິມຈຳໜ່າຍຄົບຮອບ 76 ປີ. ຕະຫຼອດໄລຍະແຫ່ງການນຳພາຂະບວນການຕໍ່ສູ້ປົດປ່ອຍຊາດ, ຍາດເອົາເອກະລາດແຫ່ງຊາດ ແລະ ອິດສະຫຼະພາບມາສູ່ປະຊາຊົນຕະຫຼອດໄລຍະ 51 ປີ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນລະບອບປະຊາທິປະໄຕປະຊາຊົນ. ພັກປະຊາຊົນປະຕິວັດລາວ ຍາມໃດກໍຖືເອົາວຽກງານໂຄສະນາ, ສຶກສາອົບຮົມ, ປຸກລະດົມຂົນຂວາຍການຈັດຕັ້ງ ແລະ ປະຊາຊົນເປັນວິທີປະຕິວັດອັນໜຶ່ງ. ໃນນັ້ນ, ວຽກງານສື່ມວນຊົນ ແລະ ການພິມຈຳໜ່າຍໜັງສືພິມຂອງພັກ, ສິ່ງພິມ ແລະ ສື່ຕ່າງໆ ໄດ້ກາຍເປັນອາວຸດອັນແຫຼມຄົມ ແລະ ການປະກອບສ່ວນຢ່າງຕັ້ງໜ້າເຂົ້າໃນໄຊຊະນະລວມຂອງການປະຕິວັດ, ຜ່ານພາລະໜ້າທີ່ອັນໜັກໜ່ວງ, ບຸກບືນ ແລະ ຜ່ານຜ່າຄວາມຫຍຸ້ງຍາກນານາປະການ, ເຮັດໃຫ້ວຽກງານສື່ມວນຊົນ ແລະ ການພິມຈຳໜ່າຍມີຄວາມເຂັ້ມແຂງ, ກາຍເປັນກະບອກສຽງອັນແຫຼມຄົມຂອງພັກ ແລະ ຫັນໄປສູ່ຄວາມທັນສະໄໝເທື່ອລະກ້າວ. ຈາກນັ້ນ, ສະຫາຍ ຄຳແພງ ອໍລະວົງ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ ກໍໄດ້ຜ່ານເອກະສານມູນເຊື້ອວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ໂດຍໄດ້ຍົກໃຫ້ເຫັນເຖິງການເຕີບໃຫຍ່ ແລະ ຂະຫຍາຍຕົວຂອງອົງການແນວລາວສ້າງຊາດ ໄດ້ຈັດຕັ້ງເຄື່ອນໄຫວເຮັດໜ້າທີ່ອັນສຳຄັນໃນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ ແລະ ປຸກລະດົມທົ່ວປວງຊົນລາວໃຫ້ມີສ່ວນຮ່ວມເຂົ້າໃນວຽກງານສ້າງສາ ແລະ ພັດທະນາປະເທດຊາດຢ່າງແທ້ຈິງ. ການປາຖະກະຖາຫວນຄືນມູນເຊື້ອສີ່ວັນປະຫວັດສາດສຳຄັນໃນຄັ້ງນີ້ ມີຈຸດປະສົງເພື່ອແນໃສ່ເຮັດໃຫ້ພະນັກງານຫຼັກແຫຼ່ງພາຍໃນເມືອງໄດ້ຮັບຮູ້ ແລະ ກຳແໜ້ນມູນເຊື້ອວັນສຳຄັນຕ່າງໆຂອງຊາດຂອງພັກ, ພ້ອມທັງນຳເອົາມູນເຊື້ອຜົນງານອັນດີງາມດັ່ງກ່າວ ໄປເຜີຍແຜ່ ແລະ ຈັດຕັ້ງຜັນຂະຫຍາຍໃຫ້ມວນຊົນໄດ້ຮັບຮູ້ຢ່າງກວ້າງຂວາງ. ກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກົດໝາຍ ແລະ ຍຸຕິທຳ ສະພາປະຊາຊົນແຂວງໄຊສົມບູນ. ໂອກາດນີ້ ສະຫາຍ ຟອງສະໄໝ ສໍແສງທອງ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ. ຊຶ່ງໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກພະນັກງານເປັນກົກ, ໂດຍເຊື່ອມຊຶມແນວທາງແຜນນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ ດ້ວຍຫຼາຍຮູບຫຼາຍວິທີການ, ເອົາໃຈໃສ່ປະຕິບັດກົດລະບຽບຂອງພັກຢ່າງເຂັ້ມງວດ, ກໍ່ສ້າງ ແລະ ປັບປຸງຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ນຳພາດຳເນີນການຮ່ວມຊີວິດພັກຕາມສາມເນື້ອໃນ ແລະ ສາມລັກສະນະ, ເອົາໃຈໃສ່ປັບປຸງແບບແຜນການເຄື່ອນໄຫວສ້າງຂະບວນການຕາມແນວທາງມະຫາຊົນຂອງພັກ, ລົງໃກ້ຊິດຕິດແທດກັບປະຊາຊົນ, ເກັບກຳເອົາຂໍ້ສະເໜີຕ່າງໆ ນຳມາສົມທົບຄົ້ນຄວ້າແກ້ໄຂກັບພາກສ່ວນທີ່ກ່ຽວຂ້ອງ ແລະ ທັງແຈ້ງຕອບຕໍ່ຂໍ້ສະເໜີຂອງຂະແໜງການ, ອົງການທີ່ກ່ຽວຂ້ອງ ໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ພ້ອມນີ້ກໍໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຕື່ມອີກ. ຈາກນັ້ນ, ຄະນະຮັບຜິດຊອບບຸກຄະລາກອນຂັ້ນແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກົດໝາຍ ແລະ ຍຸຕິທຳ ທີ່ຂຶ້ນກັບຄະນະພັກຮາກຖານຂອງສະພາປະຊາຊົນແຂວງ, ຊຶ່ງໄດ້ແຕ່ງຕັ້ງສະຫາຍພັນໂທ ຟອງສະໄໝ ສໍ່ແສງທອງ ເປັນເລຂາໜ່ວຍພັກ, ສະຫາຍ ຢີ່ຊົງ ຕົງເລັງ ເປັນຮອງເລຂາໜ່ວຍພັກ ແລະ ສະຫາຍພັນຕີ ສັກໄຊ ພິມມະສອນ ເປັນກຳມະການ ທັງເປັນຜູ້ກວດກາໜ່ວຍພັກ. ພ້ອມນັ້ນ, ຜູ້ແທນກອງປະຊຸມກໍໄດ້ຍົກບັດປະຊາມະຕິ ຮັບຮອງເອົາການສະເໜີຄະນະພັກຊຸດໃໝ່ຢ່າງເປັນທາງການ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ນາງ ຄຳສີ ສິດທິວໍລະດາ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ຊຶ່ງສະຫາຍໄດ້ເນັ້ນໜັກໃຫ້ຄະນະພັກຊຸດໃໝ່ທີ່ຖືກແຕ່ງຕັ້ງ ຈົ່ງສືບຕໍ່ເພີ່ມທະວີເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນເປັນປົກກະຕິ, ເພື່ອສ້າງໃຫ້ໄດ້ສະມາຊິກພັກ, ພະນັກງານທີ່ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ປັບປຸງແບບແຜນວິທີນຳພາ, ວິທີເຮັດວຽກໃຫ້ດີກວ່າເກົ່າ, ໂດຍຍຶດຖືຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ມີການວາງແຜນແບ່ງວຽກໃຫ້ບຸກຄົນຢ່າງຈະແຈ້ງ, ເຕົ້າໂຮມຄວາມສາມັກຄີໃຫ້ເປັນໜຶ່ງດຽວ, ປະຕິບັດພາລະບົດບາດຂອງຕົນໃຫ້ມີປະສິດທິພາບດີຂຶ້ນເລື້ອຍໆ. ຫ້ອງການສຶກສາທິການ ແລະ ກິລາເມືອງປາກກະດິງ ແຂວງບໍລິຄຳໄຊ ຈັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວແຂວງປະຈຳປີ 2026. ກອງປະຊຸມໄດ້ສຸມໃສ່ຕີລາຄາຄືນການຈັດຕັ້ງປະຕິບັດວຽກງານຂອງຂະແໜງການສຶກສາ ແລະ ກິລາ ປະຈຳປີ 2026 ຜ່ານມາ, ພ້ອມທັງດຳເນີນທິດທາງແຜນການສົກຮຽນ 2026-2027, ຮັບຟັງບົດລາຍງານສຳຄັນ ໂດຍສະເພາະແມ່ນຜົນການຈັດຕັ້ງແຜນພັດທະນາຂະແໜງການສຶກສາ ແລະ ກິລາ, ວຽກປະກັນຄຸນນະພາບການສຶກສາ, ວຽກງານກຽມຄວາມພ້ອມໃນການສ້າງໂຮງຮຽນຕົວແບບຄຸນນະພາບ, ການສົ່ງເສີມການຮຽນສາຍວິຊາຊີບ, ວຽກງານກິລາກາຍະກຳ ແລະ ສິລະປະສຶກສາ, ພ້ອມທັງບັນດາບົດລາຍງານອື່ນໆທີ່ກ່ຽວຂ້ອງ. ກອງປະຊຸມຍັງໄດ້ສຸມໃສ່ຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນຢ່າງກວ້າງຂວາງ ເພື່ອຊອກຫາແນວທາງ ແລະ ກົນໄກໃນການຍົກສູງຄຸນນະພາບການສຶກສາ, ວິທະຍາສາດ ແລະ ກິລາຂອງແຂວງ, ໂດຍສະເພາະການແກ້ໄຂຂໍ້ຫຍຸ້ງຍາກທີ່ຍັງຄົງມີຢູ່ໃນຂະແໜງການ ເພື່ອໃຫ້ການພັດທະນາມີຄວາມກ້າວໜ້າເປັນລຳດັບ. ກອງປະຊຸມໄດ້ເຫັນດີເປັນເອກະພາບຮັບຮອງບັນດາໜ້າວຽກບຸລິມະສິດ ສົກຮຽນ 2026-2027 ໂດຍມອບໝາຍໃຫ້ຂະແໜງການ, ຫ້ອງການສຶກສາທິການ ແລະ ກິລາເມືອງ, ອົງການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງ ເພີ່ມທະວີວຽກງານການເມືອງແນວຄິດ, ສ້າງຄຸນທາດການເມືອງໃຫ້ພະນັກງານລັດຖະກອນ, ຄູອາຈານ, ນັກຮຽນ ແລະ ນັກສຶກສາໃຫ້ມີຄວາມໜັກແໜ້ນ. ກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນຕາມຄຳຖາມຈໍຈີມວຽກງານບາງດ້ານ, ໂດຍຍົກເອົາບົດຮຽນຈາກການປະຕິບັດວຽກງານຕົວຈິງມາສົນທະນາແລກປ່ຽນບົດຮຽນຮ່ວມກັນ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໄດ້ຮັບຜົນດີຂຶ້ນໄປເລື້ອຍໆ. ແລະ ກອງປະຊຸມຍັງໄດ້ເນັ້ນໜັກການຂະຫຍາຍການສຶກສາກ່ອນໄວຮຽນ, ການປຸກລະດົມເດັກອາຍຸ 3 ຫາ 5 ປີເຂົ້າຮຽນຢ່າງທົ່ວເຖິງ, ສົ່ງເສີມຄູໃຫ້ໄດ້ຮັບຕຳແໜ່ງວິຊາການ, ສ້າງໂຮງຮຽນຕົວແບບ, ປະສານງານກັບຄະນະພັດທະນາການສຶກສາທຸກຂັ້ນ ເພື່ອປຸກລະດົມນັກຮຽນກັບຄືນສູ່ໂຮງຮຽນ, ຫຼຸດຜ່ອນການປະລະການຮຽນ, ຄັດເລືອກນັກຮຽນຜູ້ທຸກຍາກ ແລະ ດ້ອຍໂອກາດ ເພື່ອສະເໜີຂໍຮັບການຊ່ວຍເຫຼືອ, ພ້ອມທັງເຜີຍແຜ່ນິຕິກຳດ້ານສາມັນສຶກສາໃຫ້ຜູ້ບໍລິຫານສະຖານສຶກສາ ແລະ ຜູ້ປົກຄອງຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ, ພ້ອມຮ່ວມກັນຍົກສູງຄຸນນະພາບການສຶກສາແຂວງບໍລິຄຳໄຊໃຫ້ກ້າວໜ້າ ແລະ ມີປະສິດທິຜົນສູງຂຶ້ນ. ທັງໝົດນີ້ຄືການລາຍງານຂ່າວເຊົ້າລຸ້ນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.